ກອງປະຊຸມຊຸກຍູ້ວຽກງານຮອບດ້ານຢູ່ຕາແສງສຸຂຸມາ. ກອງປະຊຸມຊຸກຍູ້ວຽກງານຮອບດ້ານຢູ່ຕາແສງສຸຂຸມາ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 26 ພຶດສະພາ ຢູ່ທີ່ສຳນັກງານຕາແສງສຸຂຸມາ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີທ່ານ ສຸກມະນີ ຄຳຜົງ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງສຸຂຸມາ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ມີເລຂາພັກບ້ານ ພ້ອມດ້ວຍອົງການຈັດຕັ້ງທຸກຂັ້ນຂອງບ້ານເຂົ້າຮ່ວມ. ເຊິ່ງໃນກອງປະຊຸມ ທ່ານ ສຸກມະນີ ຄຳຜົງ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງສຸຂຸມາ ກໍໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານຂອງຄະນະພັກຮາກຖານກຸ່ມບ້ານທີ 4 ປີ 2025 ແລະ ວາງທິດທາງແຜນການວຽກງານຂອງຄະນະພັກ, ຄະນະກຳມະການປົກຄອງຕາແສງສຸຂຸມາ ປີ 2026 ໂດຍຫຍໍ້ໃຫ້ເຫັນວ່າ ວຽກງານທີ່ພົ້ນເດັ່ນຂອງກຸ່ມບ້ານທີ 4 ກ່ອນຈະປະກາດເປັນຄະນະກຳມະການປົກຄອງຕາແສງສຸຂຸມາ ເປັນຕົ້ນແມ່ນໄດ້ຊຸກຍູ້ປະກອບສ່ວນຈາກສັງຄົມໃຫ້ອ້າຍນ້ອງກຳລັງປະຈຳປ້ອມ ການປະຕິບັດພັນທະເຂົ້າ 36 ກິໂລ ສຳເລັດ 100 ສ່ວນຮ້ອຍ ແລະ ຈັດສົ່ງບຸກຄະລາກອນຂອງບ້ານເຂົ້າຮ່ວມຝຶກອົບຮົມເປົ້າໝາຍ 4 ໄດ້ສຳເລັດ. ນອກນັ້ນຍັງໄດ້ປຶກສາຫາລືກັບສາຍຕັ້ງ ປກຊ, ປກສ ຜູ້ທີ່ມີເປົ້າໝາຍເຂົ້າເປັນກຳລັງໃໝ່ຂອງບ້ານ ແລະ ຜູ້ທີ່ມີອາຍຸສູງທີ່ບໍ່ສາມາດເຄື່ອນໄຫວ ເພື່ອສະເໜີຂັ້ນເທິງຍ້ອງຍໍຕາມຄວາມເໝາະສົມ ແລະ ທິດທາງແຜນການ, ວິທີການຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະພັກ, ຄະນະກຳມະການປົກຄອງຕາແສງ ປີ 2026. ພາຍຫຼັງທີ່ມີມະຕິ, ມີຂໍ້ຕົກລົງໄດ້ປະກາດສ້າງຕັ້ງຕາແສງສຸຂຸມາ ສະບັບເລກທີ 149 ທັບ ຄປສ ຈສ ລົງວັນທີ 26 ກຸມພາ ປີ 2026 ຄະນະກຳມະການປົກຄອງຕາແສງສຸຂຸມາ ກໍໄດ້ລົງເຄື່ອນໄຫວເຜີຍແຜ່ ແລະ ພົບປະແລກປ່ຽນບົດຮຽນນຳບັນດາບ້ານທີ່ຂຶ້ນກັບຕາແສງ ເພື່ອສ້າງນິຕິກຳຕ່າງໆ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ ສະບັບເລກທີ 99 ທັບ ຄປມ ລົງວັນທີ 6 ພຶດສະພາ ປີ 2026, ຂໍ້ກຳນົດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານຕາແສງ ສະບັບເລກທີ 02 ທັບ ຄລສພ ລົງວັນທີ 24 ມີນາ ປີ 2026, ລະບຽບການຄຸ້ມຄອງການເງິນຕາແສງ, ຄຳແນະນຳກ່ຽວກັບບ້ານ ແລະ ການຈັດຕັ້ງບ້ານ ສະບັບເລກທີ 296 ທັບ ຄຈສພ ລົງວັນທີ 8 ພຶດສະພາ ປີ 2026. ພ້ອມນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ກອງປະຊຸມໃນຄັ້ງນີ້ມີເນື້ອໃນຄວາມໝາຍເລິກເຊິ່ງ. ກອງປະຊຸມໄດ້ຜ່ານມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບໃນຄະນະປະຈຳພັກເມືອງ ໃນການນຳພາຊີ້ນຳວຽກງານຮອບດ້ານຢູ່ຕາແສງ, ເຊິ່ງໃນນັ້ນໄດ້ເຮັດບົດບັນທຶກແບ່ງຄວາມຮັບຜິດຊອບລະຫວ່າງທ່ານ ສົມບູນ ສຸລິຍະວົງ ຄະນະປະຈຳພັກເມືອງ, ປະທານຄະນະກວດກາພັກລັດເມືອງຜູ້ເກົ່າ ໄປນຳພາຊີ້ນຳວຽກງານຮອບດ້ານຢູ່ຕາແສງສາມປາງ ແລະ ທ່ານ ມະນີສິນ ແສງມະນີວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຜູ້ໃໝ່ ເປັນຜູ້ນຳພາຊີ້ນຳວຽກງານຮອບດ້ານຢູ່ຕາແສງສຸຂຸມາ. ຕອນທ້າຍກອງປະຊຸມ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງ ກໍໄດ້ມີຄຳເຫັນໂອ້ລົມຕື່ມອີກ.